ໄລຍະຕໍ່ສູ້ປົດປ່ອຍຊາດ ກໍຄືການນຳພາສ້າງສາພັດທະນາປະເທດຊາດອັນແສນຮັກ ແລະ ຫວງແຫນຂອງຄົນລາວ. ການສະແດງໃນຄັ້ງນີ້ຍັງຈະໄດ້ສ່ອງແສງໃຫ້ເຫັນເຖິງສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານສອງພັກສອງລັດ ແລະ ປະຊາຊົນສອງຊາດ ລາວ-ຫວຽດນາມ, ຫວຽດນາມ-ລາວ ໂດຍຜ່ານເນື້ອຮ້ອງ, ທຳນອງເພງ, ບັນດາບົດຟ້ອນ, ບົດສະແດງຕ່າງໆ, ບັນດາລາຍການສະແດງທີ່ມີການປະສົມປະສານແບບລັກສະນະພື້ນເມືອງ ທີ່ເປັນເອກະລັກ ແລະ ການປະຍຸກໃໝ່ ເພື່ອໃຫ້ເຂົ້າກັບຍຸກສະໄໝໃນໄລຍະໃໝ່, ລ້ວນແຕ່ມີຄວາມໝາຍ ແລະ ມີຄວາມສຳຄັນເປັນຢ່າງຍິ່ງ ທີ່ພົວພັນເຖິງມູນເຊື້ອຕໍ່ສູ້ກູ້ຊາດ ແລະ ຜົນສຳເລັດທີ່ປະເທດຊາດຍາດມາໄດ້ຢ່າງສົມບູນຮອດສູ່ມື້ນີ້. ເປັນການສະແດງເພື່ອຄຳນັບຊົມເຊີຍສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ແລະ ວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ, ເຊິ່ງປະກອບມີການເສບດົນຕີວົງອໍເກສຕາ, ເພງໄຊຊະນະຊຽງຂວາງ, ເພງໄຊຊະນະເສັ້ນທາງເລກ 9, ລະຄອນສະຫວັນ ກອນລຳລຶກປະທານໄກສອນ ພົມວິຫານ, ລຳໂດຍນັກສະແດງຈາກວິທະຍາໄລສິລະປະແຫ່ງຊາດ, ກອງສິລະປາກອນ ປກສ ແລະ ມສ ຮຸ່ງເຮືອງ. ນອກນີ້ຍັງມີການສະແດງເດີນແບບລາຍນາກກ້າວສູ່ມໍລະດົກໂລກ, ນັກສະແດງຈາກສະຖາບັນລັດຕະນະບໍລິຫານທຸລະກິດ ແລະ ມິສເອີດລາວ, ມິສເຟຣນຊິບ 2025, ຮ້ອງລວມໝູ່ຍິງຊາຍຈາກບັນດາກອງສະແດງ, ເພງທະເລໃສນ້ຳໃຈລາວ-ຫວຽດນາມ, ເພງເສັ້ນໄຊທາງລົດໄຟລາວ-ຈີນ, ນັກຮ້ອງຈາກກອງສິລະປາກອນແຫ່ງຊາດ, ກອງລະຄອນແຫ່ງຊາດ ແລະ ວິທະຍາໄລສິລະປະແຫ່ງຊາດ. ມີລາຍການສະແດງຈາກສາທາລະນະລັດສັງຄົມນິຍົມຫວຽດນາມ, ມີຟ້ອນທົ່ງນາສີຄຳຈາກກອງສິລະປາກອນກອງທັບ, ການສະແດງສຽງແຄນດັງໄປໄກສູ່ມໍລະດົກໂລກ ຈາກສະໂມສອນດ່ານຊ້າງ ແລະ ມສ ພົນທັນ, ກາຍະສິນສາມັກຄີຄືພະລັງ ຈາກກອງກາຍະສິນແຫ່ງຊາດ, ຟ້ອນກຳມະກອນລາວ, ຟ້ອນຕຳຫຼວດປະຊາຊົນຈາກກອງສິລະປາກອນ ປກສ, ຮ້ອງໝູ່ຍິງເພງມາລາອາຊຽນ, ນັກສະແດງຈາກວິທະຍາໄລສິລະປະແຫ່ງຊາດ, ນັກຮ້ອງຈາກກອງສິລະປາກອນແຫ່ງຊາດ, ກອງລະຄອນແຫ່ງຊາດ ແລະ ວິທະຍາໄລສິລະປະແຫ່ງຊາດ, ຟ້ອນກອງທັບລາວກ້າວເດີນ, ນັກສະແດງຈາກກອງສິລະປາກອນກອງທັບ ແລະ ຟ້ອນເມືອງລາວໃໝ່ໝັ້ນຍືນ. ຮອດວັນທີ 30 ພະຈິກ 2025 ນີ້, ທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ພ້ອມດ້ວຍຄະນະ ໄດ້ເດີນທາງໄປຮ່ວມພິທີເປີດເທດສະການຜ້າໄໝນານາຊາດ, ປະເພນີຜູກສ້ຽວ ແລະ ງານກາຊາດແຂວງຂອນແກ່ນປະຈຳປີ 2025 ຢູ່ທີ່ເວທີກາງຕໍ່ໜ້າຫ້ອງວ່າການປົກຄອງແຂວງຂອນແກ່ນ ລາຊະອານາຈັກໄທ, ໂດຍມີທ່ານ ຂະຈອນກຽດ ລັກພານິດມະນີ ເຈົ້າແຂວງແຂວງຂອນແກ່ນ, ມີບັນດາກົງສຸນປະຈຳແຂວງຂອນແກ່ນ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ ແລະ ນັກທ່ອງທ່ຽວເຂົ້າຮ່ວມ. ງານເທດສະການຜ້າໄໝນານາຊາດໃນປີນີ້ ແມ່ນຈັດຂຶ້ນເປັນຄັ້ງທີ 46, ຈຸດປະສົງເພື່ອສືບສານປະເພນີ ແລະ ວັດທະນະທຳຂອງແຂວງຂອນແກ່ນ, ທັງເປັນການສ້າງລາຍຮັບໃຫ້ແກ່ກຸ່ມຜູ້ຜະລິດຜ້າໄໝ, ຜູ້ປະກອບການ ແລະ ປະຊາຊົນຊາວແຂວງຂອນແກ່ນ. ເຊິ່ງງານໃນຄັ້ງນີ້ເນັ້ນໃສ່ການສະແດງເອກະລັກຂອງຜ້າໄໝມັດໝີ່ແຂວງຂອນແກ່ນ, ອັນເປັນຄວາມພາກພູມໃຈຂອງເມືອງຫັດຖະກຳໂລກແຫ່ງຜ້າມັດໝີ່ ທີ່ຖ່າຍທອດຜ່ານທາງປະຫວັດສາດ, ວິຖີຊີວິດ, ວັດທະນະທຳອີສານ, ລວມທັງອາຫານ, ສິລະປະພື້ນເມືອງ ແລະ ພູມປັນຍາທ້ອງຖິ່ນ, ໂດຍປະສານແນວຄິດສະມາດຊິຕີ້ ເມືອງອັດສະລິຍະ ເພື່ອສະແດງໃຫ້ເຫັນທ່າແຮງຂອງແຂວງຂອນແກ່ນໃນຍຸກໃໝ່ ທີ່ສາມາດຮັກສາວັດທະນະທຳຂອງຕົນ ຄວບຄູ່ກັບການຂັບເຄື່ອນເສດຖະກິດສ້າງສັນໄປສູ່ເວທີໂລກ, ຍົກລະດັບຜ້າໄໝໄທໃຫ້ເປັນສິນຄ້າລະດັບພຣີມຽມ, ຮອງຮັບຕະຫຼາດທັງພາຍໃນ ແລະ ຕ່າງປະເທດ. ນອກຈາກນີ້ຍັງແນໃສ່ຮັກສາຮີດຄອງປະເພນີ ແລະ ວັດທະນະທຳອີສານ ຄວບຄູ່ກັບການກະຕຸ້ນເສດຖະກິດການທ່ອງທ່ຽວ ແລະ ສະໜັບສະໜູນຜູ້ປະກອບການພາຍໃນ, ໂດຍສະເພາະກຸ່ມຜ້າໄໝ ແລະ ຜະລິດຕະພັນໂອທັອບ ໃຫ້ສາມາດຂະຫຍາຍຕະຫຼາດ, ສ້າງລາຍຮັບ ແລະ ເພີ່ມໂອກາດທາງດ້ານເສດຖະກິດ. ນອກຈາກນີ້, ພາຍໃນງານຍັງມີໂຊນວັດທະນະທຳ ແລະ ພິທີຜູກສ້ຽວ, ມີໂຊນໂອທັອບ ສ້າງຄຸນຄ່າສີສັນແຫ່ງພູມປັນຍາໄທ, ການສະແດງຈາກໝໍລຳຄະນະດັງ, ລວມທັງແຟຊັນໂຊຜ້າໄໝ ຂອນແກ່ນເມືອງໃໝ່ ຜ້າໄທໃສ່ໃຫ້ມ່ວນຕື່ມອີກ. ອັນນີ້ກໍສະແດງເຖິງວ່າພາຍໃຕ້ການນຳພາຂອງພັກໃນຕະຫຼອດໄລຍະ 50 ປີຜ່ານມາ, ມາຮອດປັດຈຸບັນເຫັນວ່າມີຜົນສຳເລັດຢ່າງຍິ່ງໃຫຍ່. ຂ້າພະເຈົ້າໃນນາມສະມາຊິກພັກ, ໃນນາມຕາງໜ້າອົງຄະນະພັກ, ອົງການປົກຄອງເມືອງໄຊທານີ, ຂໍຮູ້ບຸນຄຸນດັ່ງກ່າວ ແລະ ຂໍຈາລຶກບຸນຄຸນອັນຍິ່ງໃຫຍ່ຂອງພັກອັນນີ້ໄປຕະຫຼອດໄປ. ຂໍຂອບໃຈ. ທ່ານ ຄຳສະຫວັນ ໂຄດໄຊ ກຳມະການພັກນະຄອນຫຼວງວຽງຈັນ ປະທານຄະນະກຳມະການປົກຄອງເມືອງໄຊເສດຖາ ກໍໄດ້ໃຫ້ສຳພາດຕື່ມວ່າ ຕະຫຼອດໄລຍະທີ່ພວກເຮົາໄດ້ຮັບການປົດປ່ອຍມາຮອດປັດຈຸບັນນີ້ 50 ປີ ກໍຖືວ່າອີກບາດກ້າວໜຶ່ງທີ່ວ່າພັກໄດ້ນຳພາເຮັດໃຫ້ປະເທດຊາດຮຸ່ງເຮືອງສີວິໄລຈະເລີນກ້າວຂຶ້ນ, ໂດຍສະເພາະກໍຢູ່ໃນແຜນພັດທະນາເສດຖະກິດສັງຄົມຂອງຍຸດທະສາດທີ່ພັກລັດຖະບານໄດ້ກຳນົດຫັ້ນ ກໍເຫັນວ່າມີການປ່ຽນແປງ ແລະ ຢູ່ໃນພື້ນຖານໂຄງລ່າງຂອງເມືອງໄຊເສດຖາຂອງພວກເຮົາ ກໍເຫັນວ່າມີຫຼາຍອັນໄດ້ຮັບການປັບປຸງດີຂຶ້ນ, ເຮັດໃຫ້ຊີວິດການເປັນຢູ່ຂອງພໍ່ແມ່ປະຊາຊົນ, ພະນັກງານ, ທະຫານ, ຕຳຫຼວດ ທົ່ວເມືອງໄຊເສດຖາກໍມີບາດກ້າວໃໝ່ ແລະ ກໍເຫັນວ່າປະຊາຊົນຂອງພວກເຮົານີ້ກໍມີຄວາມເຊື່ອໝັ້ນ, ໂດຍສະເພາະກໍແມ່ນການນຳຂອງເມືອງໄຊເສດຖາທັງໝົດກໍມີຄວາມເຊື່ອໝັ້ນຕໍ່ການນຳພາຂອງພັກ. ອີກເທື່ອໜຶ່ງ ຂ້າພະເຈົ້າຕາງໜ້າຄະນະພັກ, ຄະນະນຳຂອງເມືອງໄຊເສດຖາ ໃນຄົບຮອບ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຂອງພວກເຮົານີ້ ກໍຂໍໃຫ້ພັກລັດມີຄວາມຈະເລີນຮຸ່ງເຮືອງ ນຳພາປະເທດຊາດໃຫ້ຈະເລີນກ້າວຂຶ້ນ ແລະ ກໍຂໍໃຫ້ເປັນມູນເຊື້ອທີ່ດີໃນການສືບຕໍ່ເປັນບົດຮຽນໃຫ້ແກ່ພະນັກງານຜູ້ສືບທອດໃນຕໍ່ໜ້າ. ຂໍຂອບໃຈ. ເວົ້າລວມແລ້ວ, ຕະຫຼອດໄລຍະ 50 ປີ ພາຍໃຕ້ການນຳພາຂອງພັກ ໄດ້ເຮັດໃຫ້ປະເທດຊາດມີການພັດທະນາ, ເສດຖະກິດມີການຂະຫຍາຍຕົວ, ຊີວິດການເປັນຢູ່ຂອງປະຊາຊົນນັບມື້ດີຂຶ້ນ, ສັງຄົມມີຄວາມສະຫງົບປອດໄພ ແລະ ພື້ນຖານໂຄງລ່າງກໍໄດ້ຮັບການພັດທະນາຂຶ້ນເປັນກ້າວໆ. ຊົມເຊີຍວັນຊາດທີ 2 ທັນວາ ຄົບຮອບ 50 ປີຢ່າງ ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 1 ທັນວາ 2025 ທີ່ສວນບັນດາເຜົ່າ ນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງ ດຣ. ຈັນເພງ ສຸດທິວົງ ກຳມະການ ອະດີດຮອງປະທານສູນກາງແນວລາວສ້າງຊາດ, ທ່ານ ພູວົງ ພາມິສິດ ກຳມະການສູນກາງແນວລາວສ້າງຊາດ, ປະທານກຸ່ມບໍລິສັດຄຳພູວົງ, ພ້ອມມີບັນດາພີ່ນ້ອງເຊື້ອຊາດລາວທີ່ເດີນທາງມາຈາກຕ່າງປະເທດ ແລະ ຢູ່ພາຍໃນປະເທດເຂົ້າຮ່ວມ. ໃນໂອກາດນີ້, ທ່ານ ພູວົງ ພາມິສິດ ໄດ້ກ່າວຕ້ອນຮັບພີ່ນ້ອງເຊື້ອຊາດລາວຢູ່ຕ່າງປະເທດ ແລະ ຢູ່ພາຍໃນປະເທດ ທີ່ເດີນທາງມາຮ່ວມສະເຫຼີມສະຫຼອງວັນຊາດຄົບຮອບ 50 ປີ, ພ້ອມທັງລາຍງານໃຫ້ຮູ້ບາງສ່ວນກ່ຽວກັບສວນ, ເຊິ່ງປະກອບດ້ວຍເຮືອນຊົນເຜົ່າ, ຫ້ອງວາງສະແດງບັນດາເຜົ່າ, ຫ້ອງຂາຍເຄື່ອງທີ່ລະນຶກ, ວັງພະຍານາກ, ສວນພືດເປັນຢາ, ຣີສອດ, ສະໂມສອນຮູບໂສມໃໝ່, ຮ້ານອາຫານຊົນເຜົ່າກະຕູ, ຮ້ານກາເຟ ແລະ ເຄື່ອງດື່ມ, ຕູບນັ່ງຊົມວິວ, ນ້ຳຕົກ, ສວນສັດນ້ອຍ ແລະ ຈະສ້າງສູນສຸຂະພາບໃນຕໍ່ໜ້າ, ເຊິ່ງມີຜູ້ຊ່ຽວຊານສະເພາະດ້ານເຂົ້າມາດູແລສຸຂະພາບໃຫ້ກັບນັກທ່ອງທ່ຽວ ຫຼື ຜູ້ຕ້ອງການຮັກສາສຸຂະພາບດ້ວຍວິທີກາຍະບຳບັດ ແລະ ເປັນບ່ອນພັກຜ່ອນດູແລຜູ້ສູງອາຍຸອີກດ້ວຍ. ພ້ອມກັນນີ້, ທ່ານນາງ ດວງມາລາ ພົມມະວົງ ຮອງປະທານທຸລະກິດທ່ອງທ່ຽວລາວ, ຮອງປະທານສະພາການຄ້າ ແລະ ອຸດສາຫະກຳນະຄອນຫຼວງວຽງຈັນ, ຄະນະບໍລິຫານງານສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ໄດ້ກ່າວນຳສະເໜີວຽກງານການທ່ອງທ່ຽວລາວວ່າ, ໃນນາມສະມາຄົມທຸລະກິດທ່ອງທ່ຽວລາວ ກໍຄືລັດຖະບານລາວ ໄດ້ເຫັນຄວາມສຳຄັນທີ່ສຸດຕໍ່ກັບການກັບມາຮ່ວມເທດສະການງານບຸນປະເພນີຕາມຮີດ 12 ຄອງ 14 ຕາມວິຖີຊີວິດຂອງຊາວລາວບັນດາເຜົ່າຂອງບັນດາທ່ານ ເຊັ່ນ ມາຮ່ວມງານບຸນນະມັດສະການພະທາດຫຼວງ, ບຸນວັດພູ, ບຸນທາດອີງຮັງ, ບຸນປີໃໝ່ລາວ, ບຸນປີໃໝ່ຊົນເຜົ່າອື່ນໆ ໄປເລົ່າຕໍ່ກັນນັ້ນ ກໍແມ່ນການມີສ່ວນຮ່ວມຂອງບັນດາທ່ານທັງໝົດທີ່ຢູ່ໃນທີ່ນີ້ ໄດ້ຊ່ວຍໂຄສະນາເຜີຍແຜ່ການທ່ອງທ່ຽວລາວ ແລະ ແຫຼ່ງທ່ອງທ່ຽວສວນບັນດາເຜົ່າແຫ່ງນີ້ໄປໃນຕົວ. ສຳລັບວິໄສທັດການພັດທະນາລະບົບການທ່ອງທ່ຽວລາວໃນຕໍ່ໜ້າ, ພວກເຮົາຕ້ອງການໃຫ້ທຸລະກິດການທ່ອງທ່ຽວລາວເປັນທຸລະກິດແຖວໜ້າທີ່ສ້າງລາຍຮັບໃຫ້ກັບພໍ່ແມ່ປະຊາຊົນລາວ, ເປັນແຫຼ່ງທ່ອງທ່ຽວທີ່ສ້າງລາຍຮັບທີ່ໝັ້ນຄົງໃຫ້ກັບລັດຖະບານ ເພື່ອຫຼຸດຜ່ອນການຂາຍຊັບພະຍາກອນທຳມະຊາດລົງເທື່ອລະກ້າວ. ໂດຍຂໍຄວາມຊ່ວຍເຫຼືອຈາກບັນດາທ່ານທີ່ອາໄສຢູ່ທົ່ວທຸກມຸມໂລກ ໄດ້ເປັນຜູ້ຕາງໜ້ານຳສະເໜີຄວາມເປັນລາວ ແລະ ເຊີນຊວນນັກທ່ອງທ່ຽວໃຫ້ມາທ່ອງທ່ຽວປະເທດລາວ ເພື່ອໃຫ້ເຂົາເຈົ້າໄດ້ມາສຳຜັດກັບຄວາມສວຍງາມທາງທຳມະຊາດ, ຄວາມຫຼາກຫຼາຍຂອງຊີວະນານາພັນ, ໄດ້ສຳຜັດກັບຮີດຄອງປະເພນີອັນດີງາມທີ່ເປັນເອກະລັກສະເພາະຂອງ 50 ຊົນເຜົ່າໃນສາທາລະນະລັດປະຊາທິປະໄຕປະຊາຊົນລາວ, ໄດ້ມາຊົມຊິມກັບລົດຊາດອາຫານລາວບັນດາເຜົ່າ ດັ່ງນີ້ເປັນຕົ້ນ. ໃນຕອນທ້າຍພິທີຕາງໜ້າພີ່ນ້ອງເຊື້ອຊາດລາວຢູ່ຕ່າງປະເທດ ກໍໄດ້ຂຶ້ນກ່າວສະແດງຄວາມຮູ້ສຶກດີໃຈ ແລະ ພາກພູມໃຈທີ່ສຸດ ທີ່ໄດ້ກັບມາຢ້ຽມຢາມບ້ານເກີດເມືອງນອນ, ພ້ອມທັງສະເຫຼີມສະຫຼອງວັນຊາດຄົບຮອບ 50 ປີ ທີ່ມີບັນຍາກາດອັນຟົດຟື້ນ ແລະ ເຕັມໄປດ້ວຍຄວາມອົບອຸ່ນ ແລະ ຍັງໄດ້ຮ່ວມພິທີບາສີສູ່ຂວັນ ເພື່ອເປັນສິລິມົງຄຸນນຳອີກ. ພິທີເປີດຕົວລົດລຸ້ນໃໝ່ ຮາວາວ H9 ໄດ້ຈັດຂຶ້ນໃນງານວຽງຈັນນານາຊາດ ອໍໂຕ້ໂຊ 2025 ຫຼື ວຽນຊຽນ ອິນເຕີເນຊັນນອລ ອໍໂຕ້ໂຊ 2025 ທີ່ສູນການຄ້າລາວໄອເຕັກ ນະຄອນຫຼວງວຽງຈັນ. ມີທ່ານນາງ ສົມປະສົງ ພາສິນສັກສິດ ຜູ້ຈັດການຝ່າຍຂາຍ ແລະ ການຕະຫຼາດ ບໍລິສັດ ອໍໂຕ້ເອເຊຍ ຈຳກັດ, ທ່ານ ຣາເຈນ ພຣາຈາພາຕິ ຜູ້ຈັດການບໍລິການ ແລະ ອາໄຫຼ່ ພ້ອມດ້ວຍທີມງານບໍລິສັດ ແລະ ສື່ມວນຊົນເຂົ້າຮ່ວມ. ໃນພິທີ, ທ່ານນາງ ສົມປະສົງ ພາສິນສັກສິດ ໄດ້ນຳສະເໜີເຖິງວິໄສທັດຂອງບໍລິສັດ ເກຣດ ວອລ ມໍເຕີ ວ່າ GWM ມີວິໄສທັດທີ່ຈະເປັນຍີ່ຫໍ້ລົດຍົນລະດັບໂລກ ເພື່ອສ້າງອະນາຄົດ ດ້ວຍສະໂລແກນ Take with more love, Roll with more life. ຍຸດທະສາດຂອງບໍລິສັດຄືການມຸ່ງເນັ້ນຂະຫຍາຍຕົວແທນຈຳໜ່າຍທົ່ວໂລກ ໂດຍຜ່ານການຂະຫຍາຍລະບົບນິເວດ ແລະ ການເຂົ້າໃຈຜູ້ໃຊ້ງານໃຫ້ເລິກເຊິ່ງ, ພ້ອມສຸມໃສ່ການເປັນຜູ້ນຳໃນລົດພະລັງງານໃໝ່ ແລະ ເທັກໂນໂລຊີທີ່ສະຫຼາດ. GWM ມີສູນຄົ້ນຄວ້າວິໄຈ ແລະ ພັດທະນາໃນລະດັບໂລກ ໃນສາທາລະນະລັດປະຊາຊົນຈີນ, ເຢຍລະມັນ, ອິນເດຍ ແລະ ຍີ່ປຸ່ນ, ພ້ອມດ້ວຍຖານການຜະລິດລົດຍົນທີ່ທັນສະໄໝຈຳນວນ 10 ແຫ່ງໃນປະເທດຈີນ ແລະ ຖານການຜະລິດຕ່າງປະເທດ ເຊັ່ນ ປະເທດໄທ, ປະເທດບຣາຊິລ ແລະ ອື່ນໆ. ນອກຈາກນີ້ຍັງມີໂຮງງານປະກອບຫຼາຍແຫ່ງໃນຫຼາຍປະເທດ. ປັດຈຸບັນ GWM ມີຕົວແທນຈຳໜ່າຍຫຼາຍກວ່າ 170 ປະເທດທົ່ວໂລກ, ມີຍອດຂາຍຫຼາຍກວ່າ 1 ລ້ານຄັນຕິດຕໍ່ກັນເປັນເວລາ 10 ປີ. ລົດລຸ້ນໃໝ່ All New GWM ຮາວາວ H9 ມີເທັກໂນໂລຊີທີ່ທັນສະໄໝ ເຊັ່ນ ເຄື່ອງຈັກໃໝ່ລ່າສຸດ 2.4T ກະຊວນ, ມີຂະໜາດ 4x4 ກວ້າງໃຫຍ່, ມີເຈັດເບາະນັ່ງ, ໃຫ້ຄວາມງຽບ, ປະຢັດນ້ຳມັນ 14 ກິໂລແມັດຕໍ່ລິດ, ເດັ່ນດ້ວຍ ບລັອກຊີ ທີ່ກຳລັງເປັນກະແສ, ໝັ້ນໃຈທຸກການເດີນທາງ, ດ້ວຍລະບົບຂັບເຄື່ອນອັດສະລິຍະ 4WD ທີ່ສາມາດເລືອກໂໝດການຂັບຂີ່ໄດ້ເຖິງເຈັດແບບ, ປະຢັດນ້ຳມັນ, ຂັບຂີ່ໄດ້ທຸກເສັ້ນທາງ, ດ້ວຍເຄື່ອງຈັກໃໝ່ 2.4 ລິດ ເທີໂບ 181 ແຮງມ້າ, 480 ແຮງບິດ, ຈັບຄູ່ກັບເກຍໃໝ່ລ່າສຸດ 9 ສະປີດ DCT ເປັນເກຍທີ່ GWM ພັດທະນາ ແລະ ຜະລິດເອງ, ຖືເປັນເກຍຄາດຄູ່ແບບປຽກ 9 ສະປີດ ໂຕທຳອິດໃນປະເທດຈີນ. ໂຄງສ້າງເຮັດດ້ວຍເຫຼັກກ້າທີ່ມີຄວາມໜຽວແໜ້ນສູງ, ຮອງຮັບແຮງກະແທກຮອບທິດທາງ, ລະບົບຕິດຈັກສັ່ງການດ້ວຍຣີໂມດ, ກ້ອງ 360 ອົງສາ, ເຊັນເຊີດ້ານໜ້າ ແລະ ຫຼັງ, ລະບົບຄວບຄຸມຄວາມໄວອໍໂຕ້ແບບອອຟໂຣດ, ລະບົບແທງເທີນ, ລະບົບຊ່ວຍຂຶ້ນລົງທາງສູງຊັນ, ລະບົບປ້ອງກັນປີ້ນຂວ້ຳ, ລະບົບກວດຈັບແຮງດັນລົມຢາງ, ລຳໂພງແປດໜ່ວຍ, ໜ້າຈໍຂະໜາດ 14.6 ນິ້ວ, ຮອງຮັບ Apple CarPlay ແລະ Android Auto, ມີຖົງລົມນິລະໄພຄູ່ໜ້າດ້ານຂ້າງ, ສາມາດສາກໂທລະສັບແບບບໍ່ໃຊ້ສາຍ ແລະ ຍັງມີລະບົບທີ່ທັນສະໄໝອື່ນໆອີກຫຼາຍຢ່າງ. ຂະນະທີ່ລາຄາຂາຍໃນໄລຍະເປີດໂຕໃໝ່ໃນງານວຽງຈັນນານາຊາດ ອໍໂຕ້ໂຊ 2025 ລະຫວ່າງວັນທີ 28 ຫາວັນທີ 7 ທັນວາ 2025 ໃນລາຄາ 49,400 ໂດລາສະຫະລັດ. ແລະ ເນື່ອງໃນໂອກາດສະເຫຼີມສະຫຼອງຄົບຮອບ 35 ປີຂອງບໍລິສັດ Great Wall Motor ໃນປີ 2025 ນີ້, ຊຶ່ງເປັນບໍລິສັດທີ່ຈຳໜ່າຍລົດຍີ່ຫໍ້ GWM Tank ຮາວາວ, ລົດກະບະ, ລົດໄຟຟ້າ ໂອຣາ ແລະ ເວ ມີຍອດຂາຍທົ່ວໂລກໃນເດືອນມັງກອນ ຫາເດືອນຕຸລາ 2025 ນີ້ ໃນຈຳນວນ 1 ລ້ານກວ່າຄັນ, ເພີ່ມຂຶ້ນ 9.87 ສ່ວນຮ້ອຍ ທຽບໃສ່ປີທີ່ຜ່ານມາ ແລະ ໄດ້ແຕ່ງຕັ້ງໃຫ້ບໍລິສັດ ອໍໂຕ້ເອເຊຍ ເປັນຕົວແທນຈຳໜ່າຍຢ່າງເປັນທາງການ ໃນສາທາລະນະລັດປະຊາທິປະໄຕປະຊາຊົນລາວ ນັບແຕ່ປີ 2021 ເປັນຕົ້ນມາ, ໂດຍມີຫ້ອງວາງສະແດງລົດ ແລະ ສູນບໍລິການ ທັງນະຄອນຫຼວງວຽງຈັນ ແລະ ນະຄອນປາກເຊ ແຂວງຈຳປາສັກ. ງານຕະຫຼາດນັດວາງສະແດງສິນຄ້າ ໂອດອບ ສິນຄ້າຫັດຖະກຳ, ອຸດສາຫະກຳ ແລະ ສິນຄ້າກະສິກຳ ຢູ່ເມືອງໝື່ນ ໄດ້ໄຂຂຶ້ນຢ່າງເປັນທາງການທີ່ເດີ່ນດ້ານໜ້າຫ້ອງວ່າການປົກຄອງເມືອງໝື່ນ ເພື່ອກະຕຸ້ນເສດຖະກິດ ແລະ ສົ່ງເສີມຜະລິດຕະພັນພາຍໃນເມືອງ ໃຫ້ມີບັນຍາກາດຟົດຟື້ນ, ເປັນກຽດເຂົ້າຮ່ວມງານຂອງທ່ານນາງ ຈັນທະຄອນ ສີອຳພອນ ຄະນະປະຈຳພັກແຂວງ, ທ່ານ ສອນໄຊ ຫຼວງອະໄພ ເລຂາຄະນະບໍລິຫານງານເມືອງໝື່ນ, ມີບັນດາການນຳແຂວງ, ເມືອງ, ການນຳຈາກບັນດາເມືອງອ້ອມ ຂ້າງ, ພໍ່ຄ້າຊາວຂາຍ, ຜູ້ປະກອບການ, ບໍລິສັດຫ້າງຮ້ານພາຍໃນເມືອງ ແລະ ເມືອງອ້ອມຂ້າງເຂົ້າຮ່ວມ. ທ່ານ ໄພວັນ ປະຖຳມະວົງ ຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງ ໄດ້ຜ່ານບົດລາຍງານການກະກຽມຕະຫຼາດນັດວາງສະແດງສິນຄ້າໂອດອບ, ສິນຄ້າຫັດຖະກຳ, ອຸດສາຫະກຳ ແລະ ສິນຄ້າກະສິກຳຄັ້ງທີ 1 ຢູ່ເມືອງໝື່ນວ່າ ການຈັດງານຕະຫຼາດນັດຄັ້ງນີ້ແມ່ນໄດ້ຈັດຂຶ້ນໃນລະຫວ່າງວັນທີ 23 ຫາ 30 ພະຈິກ 2025 ແລະ ໄດ້ເປີດພິທີທາງການໃນວັນທີ 27 ພະຈິກ. ພາຍໃນງານປະກອບມີຫຼາກຫຼາຍກິດຈະກຳ ເປັນຕົ້ນແມ່ນ ການສະແດງສິລະປະວັນນະຄະດີຂອງບັນດາເຜົ່າ, ການທ່ຽວຊົມຊື້ສິນຄ້າໂອດອບ, ສິນຄ້າຫັດຖະກຳ, ອຸດສາຫະກຳ ແລະ ສິນຄ້າກະສິກຳຂອງຜູ້ປະກອບການ ແລະ ພໍ່ແມ່ປະຊາຊົນພາຍໃນເມືອງ ແລະ ບັນດາເມືອງອ້ອມຂ້າງ ແລະ ບັນດາຫ້າງຮ້ານຂາຍເຄື່ອງອຸປະໂພກບໍລິໂພກຕ່າງໆ ທັງພາຍໃນແຂວງ ແລະ ຕ່າງແຂວງ ເຂົ້າຮ່ວມລວມທັງໝົດ 70 ຫົວໜ່ວຍ, ມູນຄ່າ 4.7 ຕື້ກວ່າກີບ. ໃນນີ້ພາກລັດຫ້າຫົວໜ່ວຍ, ມູນຄ່າການຄ້າ 30 ລ້ານກີບ, ຫົວໜ່ວຍທຸລະກິດທົ່ວໄປ 20 ຫົວໜ່ວຍ, ມູນຄ່າການຄ້າ 200 ລ້ານກີບ ແລະ ຫົວໜ່ວຍທຸລະກິດເຄື່ອນທີ່ 45 ຫົວໜ່ວຍ, ລວມມູນຄ່າການຄ້າ 4.5 ຕື້ກີບ. ທ່ານນາງ ຈັນທະຄອນ ສີອຳພອນ ຕາງໜ້າໃຫ້ແກ່ການນຳແຂວງ ໄດ້ຂຶ້ນມີຄຳເຫັນກ່າວເປີດງານຄັ້ງນີ້ວ່າ ຈຸດປະສົງຂອງການຈັດງານຕະຫຼາດນັດວາງສະແດງ ແລະ ຂາຍສິນຄ້າກະສິກຳ, ຫັດຖະກຳ ແລະ ອຸດສາຫະກຳ, ສິນຄ້າໂອດອບ ຂອງເມືອງໝື່ນຄັ້ງທີ 1 ໃນຄັ້ງນີ້ ແມ່ນເພື່ອເປັນການກະຕຸ້ນເສດຖະກິດຂອງເມືອງ, ກໍຄືການຊຸກຍູ້ສົ່ງເສີມໃຫ້ພໍ່ແມ່ປະຊາຊົນຫັນມາຜະລິດເປັນສິນຄ້າໃຫ້ຫຼາຍຂຶ້ນ. ພ້ອມນີ້ກໍຕ້ອງຊົມໃຊ້ຜະລິດຕະພັນພາຍໃນ ແລະ ຄຸ້ມຄອງການນຳເຂົ້າສິນຄ້າອຸປະໂພກບໍລິໂພກໃຫ້ນັບມື້ນັບຫຼຸດລົງ ແລະ ທັງເປັນການຍົກຖານະບົດບາດຂອງຜະລິດຕະພັນພາຍໃນໃຫ້ສູງຂຶ້ນ, ເປັນຕົ້ນແມ່ນຜົນຜະລິດກະສິກຳ, ຜະລິດຕະພັນອຸດສາຫະກຳປຸງແຕ່ງ, ຜະລິດຕະພັນຫັດຖະກຳຈັກສານ, ຕ່າງຫູກທໍໄໝ ແລະ ອື່ນໆ, ເປັນການເອກອ້າງຜົນສຳເລັດການຜະລິດສິນຄ້າຂອງແຕ່ລະທ້ອງຖິ່ນ ທີ່ສາມາດສະໜອງໃຫ້ຕະຫຼາດພາຍໃນ, ຕ່າງປະເທດ, ສ້າງວຽກເຮັດງານທຳ, ສ້າງລາຍຮັບໃຫ້ແກ່ປະຊາຊົນບັນດາເຜົ່າ ແລະ ທັງເປັນການຊຸກຍູ້ສົ່ງເສີມໃຫ້ປະຊາຊົນຮູ້ຊື້, ຮູ້ຂາຍ, ຮູ້ແລກປ່ຽນປະສົບການເຊິ່ງກັນແລະກັນ. ການຈັດງານໃນຄັ້ງນີ້ຍັງເປັນການສ້າງຜົນງານຄຳນັບຮັບຕ້ອນວັນຊາດທີ 2 ທັນວາ ຄົບຮອບ 50 ປີ, ວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ, ຊົມເຊີຍກອງປະຊຸມໃຫຍ່ຄັ້ງທີ 7 ຜູ້ແທນອົງຄະນະພັກແຂວງວຽງຈັນ, ກໍຄືກອງປະຊຸມໃຫຍ່ຄັ້ງທີ 6 ຂອງເມືອງໝື່ນ ໃຫ້ມີບັນຍາກາດຟົດຟື້ນ. ໃນພິທີຍັງໄດ້ມີພິທີຕັດແຖບຜ້າເປີດງານຢ່າງເປັນທາງການ, ມອບໃບອະນຸຍາດນຳໃຊ້ກາໝາຍສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ ໃຫ້ແກ່ສອງພາກສ່ວນຄື ຮ້ານຂາຍຢາພື້ນເມືອງບ້ານໂພນງາມ ແລະ ສະໝຸນໄພພື້ນເມືອງລາວ ຊຽງເຫຼືອ ທຳມະນັນ. ຈາກນັ້ນ ການນຳທັງໝົດໄດ້ພ້ອມກັນຍ່າງຢ້ຽມຊົມບັນດາບູດສິນຄ້າຕ່າງໆ ພາຍໃນງານອີກດ້ວຍ. ປະຊາທິປະໄຕປະຊາຊົນລາວ ຄືໝາກຜົນອັນຍິ່ງໃຫຍ່ແຫ່ງໄຊຊະນະຂອງຂະບວນການປະຕິວັດຕໍ່ສູ້ກູ້ຊາດ ຕ້ານຈັກກະພັດຜູ້ຮຸກຮານ ມາເປັນເວລາຍືດເຍື້ອຍາວນານເກືອບໜຶ່ງສະຕະວັດ. ຜືນແຜ່ນດິນແຫ່ງນີ້ເຄີຍອາບດ້ວຍເລືອດ ແລະ ຢາດນ້ຳຕາຂອງນັກຮົບ ແລະ ປະຊາຊົນລາວຜູ້ຮັກຊາດບໍ່ຈັກວ່າເທົ່າໃດ ທີ່ໄດ້ເສຍສະຫຼະຊີວິດອຸທິດໃຫ້ແກ່ມາຕຸພູມທີ່ແສນຮັກຂອງຕົນ. ນັບແຕ່ປີ 1983 ຈັກກະພັດຝຣັ່ງໄດ້ເຂົ້າມາຮຸກຮານ ແລະ ຍຶດເອົາລາວໃນຖານະເປັນເມືອງຂຶ້ນ, ເຊິ່ງໃນເວລານັ້ນ ປະຊາຊົນລາວຜູ້ຮັກຊາດກໍໄດ້ພາກັນລຸກຮືຂຶ້ນຕໍ່ສູ້ດ້ວຍຄວາມຄຽດແຄ້ນເປັນຈຳນວນຫຼາຍ ເຊັ່ນ ຂະບວນຂອງອົງແກ້ວ ອົງກົມມະດຳ, ຂະບວນການຕໍ່ສູ້ຂອງພໍ່ກະດວດ, ຂະບວນການຕໍ່ສູ້ຂອງປະຊາຊົນຊຳເໜືອ, ຂອງຊາວວຽງຈັນ, ຂອງເຜົ່າມົ້ງ ແລະ ອື່ນໆ. ເຖິງວ່າການຕໍ່ສູ້ເຫຼົ່ານັ້ນຈະບໍ່ໄດ້ຮັບໄຊຊະນະ, ແຕ່ສະແດງເຖິງຄວາມອົງອາດກ້າຫານ ແລະ ຄວາມຮັກຊາດຂອງປະຊາຊົນລາວ ເພື່ອປົກປ້ອງດິນແດນບ້ານເກີດເມືອງນອນອັນແສນຮັກ ແລະ ຫວງແຫນຂອງຕົນ. ພາຍຫຼັງຈັກກະພັດຝຣັ່ງເຂົ້າມາຄອບຄອງລາວເປັນເວລາເຖິງ 60 ປີ, ຈາກນັ້ນ ຈັກກະພັດອາເມລິກາກໍກະໂດດເຂົ້າມາແທນທີ່, ເຮັດໃຫ້ປະຊາຊົນລາວຕ້ອງຕົກຢູ່ໃນຄວາມທຸກທໍລະມານເປັນເວລາຫຼາຍສິບປີ ໂດຍບໍ່ມີອິດສະຫຼະພາບ ແລະ ຂາດຄວາມເປັນເຈົ້າຂອງປະເທດຊາດ. ແຕ່ພາຍຫຼັງກຳເນີດມີພັກປະຊາຊົນປະຕິວັດລາວ ໃນວັນທີ 22 ມີນາ ປີ 1955 ໂດຍແມ່ນປະທານໄກສອນ ພົມວິຫານ ເປັນຜູ້ນຳພາ, ໄດ້ເຮັດໃຫ້ຂະບວນການຕໍ່ສູ້ປົດປ່ອຍຊາດຂອງປະຊາຊົນບັນດາເຜົ່າໄດ້ຮັບໄຊຊະນະເປັນກ້າວໆ ຈາກບັ້ນຮົບນີ້ຕໍ່ໃສ່ບັ້ນຮົບອື່ນໆໃນທົ່ວປະເທດ, ຈົນກ້າວໄປສູ່ວັນແຫ່ງໄຊຊະນະອັນຍິ່ງໃຫຍ່ຂອງການປະຕິວັດ ໃນວັນທີ 2 ທັນວາ ປີ 1975 ໄດ້ປະກາດສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຢ່າງສະຫງ່າຜ່າເຜີຍຕໍ່ໂລກ, ເປັນວັນໄຂສັງກາດໃໝ່ອັນສະຫວ່າງໄສໄຫວແຫ່ງລະບອບໃໝ່ ທີ່ປະຊາຊົນລາວມີເອກະລາດ, ອິດສະຫຼະພາບ ແລະ ເປັນເຈົ້າຂອງປະເທດຢ່າງແທ້ຈິງ. ວັນຊາດ 2 ທັນວາ ເປັນວັນແຫ່ງໄຊຊະນະອັນຍິ່ງໃຫຍ່ຂອງປວງຊົນລາວທັງຊາດ ທີ່ໄດ້ມີເອກະລາດ ແລະ ພື້ນແຜ່ນດິນອັນຄົບຖ້ວນຂອງຕົນ, ເປັນວັນທີ່ມີຄວາມໝາຍຄວາມສຳຄັນໃຫຍ່ຫຼວງຕໍ່ພາລະກິດປະຕິວັດທີ່ຕໍ່ສູ້ກູ້ຊາດຍາດໄດ້ໄຊຊະນະຢ່າງສົມບູນ. ໃນວັນຊາດຂອງທຸກໆປີ, ປະຊາຊົນລາວທັງຊາດໄດ້ພ້ອມກັນຫວນຄືນ ແລະ ລະນຶກເຖິງມູນເຊື້ອນ້ຳໃຈຂອງການຕໍ່ສູ້ເດັດດ່ຽວບໍ່ຍອມຈຳນົນ, ພິລະອາດຫານຂອງບັນພະບຸລຸດລາວຜູ້ອົງອາດ ແລະ ປະຊາຊົນລາວບັນດາເຜົ່າ, ເປັນການຫວນຄືນໄຊຊະນະອັນຍິ່ງໃຫຍ່ຂອງການປະຕິວັດລາວ, ໂດຍພາຍໃຕ້ການນຳພາອັນສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວ, ຈົນສາມາດປົດປ່ອຍປະເທດຊາດໄດ້ຢ່າງສົມບູນ ແລະ ສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຂຶ້ນຢ່າງສະຫງ່າຜ່າເຜີຍ ໃນວັນທີ 2 ທັນວາ 1975. ຕະຫຼອດໄລຍະ 50 ປີຜ່ານມາ, ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ ໄດ້ນຳພາປະເທດຊາດເດີນຕາມເສັ້ນທາງສັງຄົມນິຍົມ ແລະ ປະຕິບັດສອງໜ້າທີ່ຍຸດທະສາດຄື ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ເຮັດໃຫ້ປະເທດຂອງພວກເຮົາໄດ້ຮັບການພັດທະນາຢ່າງຕໍ່ເນື່ອງໃນຫຼາຍດ້ານ. ປະເທດຊາດມີສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ. ຂົງເຂດປ້ອງກັນຊາດ, ປ້ອງກັນຄວາມສະຫງົບ ໄດ້ຮັບການມີຄວາມເຂັ້ມແຂງ, ຈັດຕັ້ງປະຕິບັດໜ້າທີ່ຢ່າງຕັ້ງໜ້າ ໃນການປົກປັກຮັກສາອະທິປະໄຕ ແລະ ຜືນແຜ່ນດິນອັນຄົບຖ້ວນຂອງລາວ. ສັງຄົມມີຄວາມສະຫງົບປອດໄພ ແລະ ເປັນລະບຽບຮຽບຮ້ອຍ. ເສດຖະກິດໄດ້ຮັບການພັດທະນາເຕີບໂຕຢ່າງຕໍ່ເນື່ອງ. ພື້ນຖານໂຄງລ່າງໄດ້ສືບຕໍ່ພັດທະນາຢ່າງຕັ້ງໜ້າ. ຂົງເຂດການສຶກສາ, ສາທາລະນະສຸກ ໄດ້ຮັບການພັດທະນາຢ່າງບໍ່ຢຸດຢັ້ງ. ຊີວິດການເປັນຢູ່ຂອງປະຊາຊົນໄດ້ຮັບການປັບປຸງ ແລະ ຍົກລະດັບໃຫ້ດີຂຶ້ນເປັນກ້າວໆ. ຂົງເຂດວັດທະນະທຳໄດ້ຮັບການປົກປັກຮັກສາ ແລະ ສົ່ງເສີມວັດທະນະທຳທີ່ເປັນມູນເຊື້ອເອກະລັກອັນດີງາມຂອງຊາດ, ຂອງປະຊາຊົນລາວບັນດາເຜົ່າ, ສືບສານສິລະປະວັດທະນະທຳອັນດີງາມຂອງຊາດໄວ້ໃຫ້ຍືນຍົງ. ວັດທະນະທຳລາວນັບມື້ນັບໄດ້ຮັບການພັດທະນາ ເປັນທີ່ຮັບຮູ້ ແລະ ຍ້ອງຍໍຊົມເຊີຍຈາກບັນດາປະເທດໃນພາກພື້ນ ແລະ ສາກົນ. ຊົມເຊີຍວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ຄົບຮອບ 50 ປີຢ່າງສຸດໃຈ. ປີ ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ, ເຊິ່ງຜ່ານມາຕົນເອງກໍແມ່ນໄດ້ປະກອບສ່ວນຢ່າງຕັ້ງໜ້າຕໍ່ທຸກວຽກງານຕະຫຼອດໄລຍະຜ່ານມາ, ໄດ້ນຳພາສະມາຊິກເອື້ອຍນ້ອງແມ່ຍິງນະຄອນຫຼວງວຽງຈັນ ທີ່ຢູ່ພາຍໃຕ້ຄວາມຮັບຜິດຊອບຂອງຕົນເອງ ຈັດຕັ້ງປະຕິບັດໜ້າທີ່ທີ່ໄດ້ຮັບມອບໝາຍຢ່າງຕັ້ງໜ້າ, ໂດຍສະເພາະແມ່ນການຈັດຕັ້ງປະຕິບັດວຽກງານຂອງສະຫະພັນແມ່ຍິງນະຄອນຫຼວງວຽງຈັນ ເພື່ອປະກອບສ່ວນເຮັດໃຫ້ປະເທດຊາດມີຄວາມສະຫງົບ, ມີຄວາມເປັນລະບຽບຮຽບຮ້ອຍ, ມີຄວາມສີວິໄລ, ສາມາດຍົກສູງປະສິດທິພາບຂອງເອື້ອຍນ້ອງແມ່ຍິງໃຫ້ມີຄວາມເຂັ້ມແຂງ, ມີວຽກເຮັດງານທຳທີ່ໝັ້ນຄົງ, ມີລາຍໄດ້ສົ່ງເສີມຄອບຄົວ. ເວົ້າລວມແລ້ວ, ຂ້າພະເຈົ້າມີຄວາມພາກພູມໃຈທີ່ເຫັນປະເທດຊາດໄດ້ຮັບການພັດທະນາຢ່າງຕໍ່ເນື່ອງ ແລະ ມີຄວາມສະຫງົບສຸກ ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ, ໂດຍມີປະທານໄກສອນ ພົມວິຫານ ເປັນຜູ້ນຳພາກໍ່ຕັ້ງ. ພ້ອມດຽວກັນນີ້, ເນື່ອງໃນໂອກາດວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ ແລະ ວັນເກີດຂອງປະທານໄກສອນ ພົມວິຫານ ຄົບຮອບ 105 ປີ, ຂໍຕາງໜ້າໃຫ້ສະຫະພັນແມ່ຍິງນະຄອນຫຼວງວຽງຈັນ ກໍຄືເອື້ອຍນ້ອງແມ່ຍິງ ຂໍສະແດງຄວາມຮູ້ບຸນຄຸນຢ່າງສູງຕໍ່ພັກລັດ ແລະ ອວຍພອນໄຊອັນປະເສີດມາຍັງການນຳພັກລັດ, ການນຳນະຄອນຫຼວງວຽງຈັນ ທີ່ໄດ້ນຳພາປະເທດຊາດໃຫ້ມີການພັດທະນາຢ່າງກ້າວໜ້າ, ຈົ່ງມີພະລານາໄມສົມບູນ, ສືບຕໍ່ນຳພາປະເທດຊາດໃຫ້ຈະເລີນຮຸ່ງເຮືອງວັດທະນາຖາວອນ. ເຈົ້າ, ສະບາຍດີ. ຂ້າພະເຈົ້າ ຫຼຽນຄຳ ວີລະພັນ ປະທານສະຫະພັນແມ່ຍິງນະຄອນຫຼວງວຽງຈັນ. ມື້ນີ້ຂ້າພະເຈົ້າຮູ້ສຶກເປັນກຽດ ແລະ ກະພາກພູມໃຈເປັນຢ່າງຍິ່ງເນາະ ທີ່ໄດ້ຮັບກຽດ ໄດ້ຮັບການປະດັບຫຼຽນກາ 50 ປີ ໃນວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ຄົບຮອບ 50 ປີ ທີ່ໃກ້ຈະມາເຖິງນີ້ເນາະ. ກະຖືວ່າມື້ນີ້ກະເປັນມື້ໜຶ່ງທີ່ຂ້າພະເຈົ້າດີໃຈທີ່ສຸດເນາະ ໃນການສ້າງຜົນງານ ຫຼືວ່າການປະກອບສ່ວນວຽກງານຮອບດ້ານຕໍ່ກັບພັກ ກໍຄືລັດຖະບານເນາະ, ໂດຍສະເພາະກະແມ່ນຂ້າພະເຈົ້າກະແມ່ນສັງກັດຢູ່ສະຫະພັນແມ່ຍິງນະຄອນຫຼວງວຽງຈັນ. ກະເຫັນໄດ້ວ່າການນຳພັກລັດກະເຫັນໄດ້ຄວາມໝາຍຄວາມສຳຄັນຂອງການປະກອບສ່ວນຂອງເອື້ອຍນ້ອງເພດຍິງເນາະ. ຂ້າພະເຈົ້າກະແມ່ນຕົວແທນຜູ້ໜຶ່ງທີ່ໄດ້ຮັບຫຼຽນໃນມື້ນີ້ ແລະກະຂໍສະແດງຄວາມຂອບໃຈເປັນຢ່າງສູງ ມາຍັງການນຳພັກລັດ ກໍຄືການນຳຂັ້ນສູງຂອງນະຄອນຫຼວງວຽງຈັນ. ຂອບໃຈທຸກພາກສ່ວນທີ່ມີການປະກອບສ່ວນ ເຮັດໃຫ້ທັງຂ້າພະເຈົ້າ ກໍຄືສະຫະພັນແມ່ຍິງນະຄອນຫຼວງວຽງຈັນ ໄດ້ຮັບກຽດ ໄດ້ຮັບຫຼຽນກາ 50 ປີໃນມື້ນີ້. ກະເນື່ອງໃນໂອກາດວັນຊາດທີ 2 ທັນວາ ຄົບຮອບ 50 ປີ ກໍຄືວັນເກີດຂອງທ່ານປະທານໄກສອນ ພົມວິຫານ ຄົບຮອບ 105 ປີ ທີ່ຈະມາຮອດນີ້, ຂ້າພະເຈົ້າຂໍອວຍພອນໄຊອັນປະເສີດມາຍັງການນຳພັກລັດ ກໍຄືການນຳຂັ້ນສູງຂອງນະຄອນຫຼວງວຽງຈັນ ຕະຫຼອດຮອດພໍ່ແມ່ປະຊາຊົນ, ໂດຍສະເພາະກໍແມ່ນເອື້ອຍນ້ອງແມ່ຍິງຢູ່ໃນນະຄອນຫຼວງວຽງຈັນ ຂໍໃຫ້ມີສຸຂະພາບແຂງແຮງ, ພະລານາໄມສົມບູນ, ພ້ອມພາກັນປະກອບສ່ວນໃນວັນບຸນທີ່ສຳຄັນທີ່ສຸດຂອງ ສປປ ລາວ ຂອງພວກເຮົາ, ນັ້ນກໍຄືວັນຊາດທີ 2 ທັນວາ ຄົບຮອບ 50 ປີ ແລະ ວັນ ໃນວັນທີ 29 ພະຈິກ 2025 ທີ່ສູນການຄ້າພາກຊັ້ນ ບໍລິສັດລາວທານີ ໄດ້ຈັດພິທີເປີດຕົວລົດອາວາຕາ 11 ແລະ 12 New Era New Luxury ຢ່າງເປັນທາງການ, ໂດຍມີທ່ານ ລັດຊະສີພົນ ພິມພະຈັນ Managing Director ລາວທານີ ພ້ອມດ້ວຍຂະແໜງການທີ່ກ່ຽວຂ້ອງ, ລູກຄ້າ ແລະ ສື່ມວນຊົນເຂົ້າຮ່ວມ. ໃນໂອກາດດັ່ງກ່າວ, ທ່ານ ລັດຊະສີພົນ ພິມພະຈັນ ໄດ້ກ່າວວ່າ ການເປີດຕົວລົດໃນຄັ້ງນີ້, ທາງກຸ່ມບໍລິສັດລາວທານີ ໄດ້ປະກາດວິໄສທັດຍົກລະດັບການຂັບຂີ່ສູ່ອະນາຄົດ, ພາຍຫຼັງທີ່ໄດ້ຮັບໃຊ້ສັງຄົມມາຫຼາຍກວ່າ 40 ປີ ດ້ວຍມາດຕະຖານບໍລິການລະດັບສາກົນ ແລະ ຄວາມມຸ່ງໝັ້ນ ເພື່ອທີ່ຈະມອບຄຸນນະພາບຊີວິດທີ່ດີໃຫ້ກັບລູກຄ້າ. ການເປີດຕົວອາວາຕາໃນຄັ້ງນີ້ ເພື່ອຈະນຳທຸກທ່ານກ້າວເຂົ້າສູ່ຍຸກສະໄໝຂອງລົດໄຟຟ້າ, ເຊິ່ງອາວາຕາບໍ່ພຽງແຕ່ເປັນລົດລະດັບພຣີມຽມເທົ່ານັ້ນ, ແຕ່ຍັງມີຄວາມລ້ຳສະໄໝ, ເທັກໂນໂລຊີຂັ້ນສູງອີກດ້ວຍ, ພ້ອມທັງເປັນສັນຍະລັກຂອງອະນາຄົດທີ່ຍືນຍົງ, ເຊິ່ງປະສົມປະສານລະຫວ່າງຄວາມຫຼູຫຼາທາງດ້ານນະວັດຕະກຳ ແລະ ຄວາມຮັບຜິດຊອບຕໍ່ສິ່ງແວດລ້ອມໃຫ້ກັບຄົນລາວ. ພ້ອມດຽວກັນນີ້, ທ່ານນາງ ບົວແກ້ວ ພອນວິດາ Sales and Marketing Manager of Avatr ລາວ ກໍໄດ້ຂຶ້ນກ່າວພາບລວມຂອງອາວາຕາວ່າ, ຈຸດເລີ່ມຕົ້ນຂອງອາວາຕາ ແມ່ນການຮ່ວມຫຸ້ນລະຫວ່າງຊ່າງງານ ແຄດແອລ ແລະ ຫົວເຫວີຍ, ເຊິ່ງຈຸດເດັ່ນຂອງອາວາຕາ 11 ຈະມີສະເປັກໂກໂບ ຫົວ CCS2, ເມນູພາສາໄທ, Apple CarPlay and Android Auto, ຊ່ວງລ່າງສະປຣິງແບບນຸ້ມ ອອກແບບພິເສດ, ຄວາມຫຼູຫຼາທັນສະໄໝ, ແລ່ນໄດ້ໄກເຖິງ 680 ກິໂລແມັດ, ຄວາມແຮງຂອງລົດເປັນລົດໄຟຟ້າຄັນທຳອິດທີ່ສາມາດຂຶ້ນພູເອເວີເຣສ ຖານແຄມໄດ້, ປະຕູເປີດປິດອັດຕະໂນມັດ, ຄວາມສະຫງ່າງາມ, ຫຼັງຄາແກ້ວກັນຮ້ອນກັນ UV 99.99 ສ່ວນຮ້ອຍ, ເບາະໜັງແທ້ NAPA, ເບາະນອນເອນນອນ ເຊີບແກຣບວິຕີ, ລຳໂພງໄຮເອັນເມີຣິດຽນ 25 ໜ່ວຍ, ລະບົບຈອດອັດຕະໂນມັດ, ຄວາມສະດວກສະບາຍເບາະໜ້າປັບໄດ້ 14 ທິດທາງ, ລະບົບນວດແບບສະປາສອງເບາະໜ້າ, ແວ່ນເບື້ອງຫຼັງແບບດິຈິຕອນແຈ້ງດີ ທັງກາງເວັນກາງຄືນ, ຊ່ວຍການຂັບຂີ່ປອດໄພ, ແບັດເຕີຣີທີ່ດີທີ່ສຸດໃນໂລກ, ອາວາຕາສູນຄັງຂອງການເກີດໄຟໄໝ້ຈາກແບັດເຕີຣີ ຫຼື ຕົວລົດຜ່ານການທົດສອບຫຼາຍກວ່າ 600 ລ້ານກິໂລແມັດ. ພ້ອມດຽວກັນນີ້, ອາວາຕາ 12 ກໍເປັນອີກລຸ້ນໜຶ່ງທີ່ມີຄວາມຫຼູຫຼາ, ຄວາມຮູ້ສຶກຂັບຄືຊຸບເປີຄາ, ເບມໂບເບກ, ເບາະນວດໄດ້ສີ່ເບາະ, ແອຢູ່ດ້ານຂ້າງ, ຄວາມໄວ 0 ຫາ 100 3.9 ວິນາທີ, ເຊິ່ງລາຄາຂອງອາວາຕາ 11 ເລີ່ມຕົ້ນຢູ່ທີ່ 55,000 ໂດລາສະຫະລັດ. ເນື້ອໃນຂອງໂທລະເລກອວຍພອນລະບຸວ່າ ເນື່ອງໃນໂອກາດວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ, ຂ້າພະເຈົ້າຕາງໜ້າພັກຄອມມູນິດຈີນ, ລັດຖະບານຈີນ ແລະ ປະຊາຊົນຈີນ ສະແດງຄວາມຊົມເຊີຍຢ່າງສຸດໃຈມາຍັງພັກປະຊາຊົນປະຕິວັດລາວ, ລັດຖະບານລາວ ແລະ ປະຊາຊົນລາວ. ໃນ 50 ປີຜ່ານມາ, ພັກປະຊາຊົນປະຕິວັດລາວ ໄດ້ເຕົ້າໂຮມນຳພາປະຊາຊົນລາວບາກບັ່ນສູ້ຊົນ ແລະ ກ້າວໄປໜ້າຢ່າງໜັກແໜ້ນ, ເຊິ່ງໄດ້ຮັບຜົນສຳເລັດໜ້າຊົມຊື່ນໃນພາລະກິດການປ່ຽນແປງໃໝ່. ຊີວິດການເປັນຢູ່ຂອງປະຊາຊົນໄດ້ຮັບການປັບປຸງດີຂຶ້ນຢ່າງຕໍ່ເນື່ອງ. ຖານະບົດບາດໃນເວທີສາກົນ ແລະ ພາກພື້ນໄດ້ຮັບການຍົກສູງຂຶ້ນຢ່າງຈະແຈ້ງ. ໃນຖານະເປັນສະຫາຍ ແລະ ອ້າຍນ້ອງ, ຝ່າຍຈີນຮູ້ສຶກປີຕິຊົມຊື່ນເປັນຢ່າງຍິ່ງຕໍ່ຜົນສຳເລັດດັ່ງກ່າວ. ພວກຂ້າພະເຈົ້າເຊື່ອໝັ້ນວ່າ ຝ່າຍລາວຈະເດີນຕາມເສັ້ນທາງສັງຄົມນິຍົມທີ່ສອດຄ່ອງກັບສະພາບຕົວຈິງຂອງປະເທດຕົນເອງຢ່າງແນ່ນອນ, ຕ້ອນຮັບການໄຂກອງປະຊຸມໃຫຍ່ຄັ້ງທີ 12 ຂອງພັກຢ່າງມີໄຊ ແລະ ສ້າງພາບພົດໃໝ່ໃຫ້ແກ່ພາລະກິດສ້າງສາ ພັດທະນາຂອງພັກ ແລະ ປະເທດຊາດ. ສະຫາຍເລຂາທິການໃຫຍ່ໄດ້ສຳເລັດການຢ້ຽມຢາມປະເທດຈີນຢ່າງຈົບງາມໃນເດືອນກັນຍາປີນີ້. ຂ້າພະເຈົ້າ ແລະ ສະຫາຍໄດ້ບັນລຸຄວາມເຫັນທີ່ເປັນເອກະພາບກັນໃນດ້ານຍຸດທະສາດອັນໃໝ່ ກ່ຽວກັບການລົງເລິກສ້າງຄູ່ຮ່ວມຊະຕາກຳຈີນ-ລາວ. ຝ່າຍຈີນຖືປະເທດລາວເປັນບຸລິມະສິດໃນວຽກງານຕ່າງປະເທດກັບບັນດາປະເທດອ້ອມຂ້າງ, ຍິນດີຮ່ວມກັບຝ່າຍລາວຖືໂອກາດການສ້າງຕັ້ງສາຍພົວພັນທາງການທູດຈີນ-ລາວ ຄົບຮອບ 65 ປີໃນປີໜ້າ, ເສີມສ້າງມິດຕະພາບອັນເປັນມູນເຊື້ອ, ເພີ່ມທະວີຄວາມສາມັກຄີ ແລະ ການປະສານສົມທົບກັນ, ຊຸກຍູ້ການຮ່ວມມືຍຸດທະສາດຮອບດ້ານລະຫວ່າງຈີນ ແລະ ລາວ ໃນຍຸກສະໄໝໃໝ່ໃຫ້ກ້າວເຂົ້າສູ່ລວງເລິກ ແລະ ເປັນຮູບປະທຳຢ່າງບໍ່ຢຸດຢັ້ງ. ນຳເອົາຄວາມຜາສຸກຫຼາຍກວ່າເກົ່າໃຫ້ແກ່ປະຊາຊົນສອງຊາດ, ປະກອບສ່ວນອັນໃຫຍ່ກວ່າເກົ່າເຂົ້າໃນສັນຕິພາບ ແລະ ການພັດທະນາຂອງພາກພື້ນ ແລະ ໂລກ. ຂໍອວຍພອນໃຫ້ປະເທດລາວຈົ່ງຈະເລີນຮຸ່ງເຮືອງ ແລະ ປະຊາຊົນຈົ່ງຢູ່ເຢັນເປັນສຸກ. ຂໍອວຍພອນໃຫ້ການສ້າງຄູ່ຮ່ວມຊະຕາກຳຈີນ-ລາວໄດ້ຮັບຄວາມຄືບໜ້າໃໝ່ຢ່າງບໍ່ຢຸດ. ເຈົ້າ ທ່ານຜູ້ຊົມ ແລະ ພ້ອມດຽວກັນນີ້ ພັກລັດຖະບານປະເທດຫວຽດນາມໄດ້ສົ່ງໂທລະເລກອວຍພອນມາເຖິງການນຳພັກລັດຂອງລາວ ເນື່ອງໃນໂອກາດສະເຫຼີມສະຫຼອງວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ. ເນື່ອງໃນໂອກາດສະເຫຼີມສະຫຼອງວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ, ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ, ສະພາແຫ່ງຊາດ, ລັດຖະບານແຫ່ງສາທາລະນະລັດສັງຄົມນິຍົມຫວຽດນາມ, ຄະນະກຳມະການສູນກາງແນວໂຮມປະເທດຊາດຫວຽດນາມ ຂໍສົ່ງຄຳອວຍພອນໄຊອັນປະເສີດ ແລະ ອົບອຸ່ນມາຍັງຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ.